ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ. ໂອ້ ຊ່ວງນີ້ມາຍາມໃດກໍຄ່ຳເນາະພີ່ນ້ອງເນາະ ມັນບໍ່ຢາກແຈ້ງປານໃດເດີ ຂໍອະນຸຍາດເດີພີ່ນ້ອງເດີ. ມາຫາເພິ່ນຄືເກົ່າເນາະ ເພິ່ນນອນລະບໍ່? ບໍ່ທັນນອນດອກ. ໂອ້ຍ ໂອ້ຍ ບໍ່ໄດ້ເອີ້ນເດ້ຫາ. ເອີຍ ມາກໍເປີດໂລດຫາ. ສະບາຍດີເດີ ສະບາຍດີ. ເພິ່ນຈະມາແຕ່ໃສນະ? ມາ ຂ້ອຍບໍ່? ມາຫາເຈົ້ານີ້ແຫຼະ. ໂດຍ ຄືມາຄ່ຳແທ້ນະ? ມາຄ່ຳແຫຼະ ໂດຍ ທາງມັນຍາກ ຝົນກໍຕົກ ມາຕອນຄ່ຳ. ຊິເຮັດຫຍັງລະນີ້? ເຮົາກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າ. ໂດຍ ໜຶ້ງແລ້ວເລີຍ ເພື່ອວ່າຊິຊ່ວຍເຂົາແລ້ວ. ຊິຊ່ວຍເຂົາບໍ່? ໂດຍ ກຳລັງສຸກ. ເອົາໂລດແຫຼະ ຂ້ອຍກໍຖ່າຍເຈົ້າເລີຍ. ໂດຍ ລູກໄປໃສແຫຼະ? ເຮີ້ ຍັງມັນນອນ ນອນເລີຍ. ໂດຍ ລູກກໍນອນແລ້ວເນາະ. ໂດຍ ນອນໄວເນາະລູກເນາະ. ນອນແລ້ວ. ເຊົາແລ້ວບໍ່ໄຂ້ລູກເຈົ້ານະ? ຮະ? ເຊົາແລ້ວບໍ່ໄຂ້? ກໍໄຄແນ່ແລ້ວເດ້ນະ. ໄຄແນ່ແລ້ວບໍ່? ໂດຍ ເຮົານັ່ງກັນນັ້ນນະ. ຕອນນີ້ກໍມາຖ່າຍເພິ່ນຢູ່ພຸ້ນ ຢູ່ເຮືອນຄົວເນາະພີ່ນ້ອງເນາະ. ນີ້ເພິ່ນກຳລັງຊິຊ່ວຍເຂົ້າເນາະ ບ່າວພວງເນາະ ເພິ່ນໜຶ້ງເຂົ້າເພິ່ນວ່າ. ແລ້ວນີ້ແນ່ ເມຍບໍ່ຢູ່ເນາະ. ໂດຍ ໂອ້ຍ ອີ່ຕົ້ນເດ້ ຫັ້ນແຫຼະ ເອົາຂ້ອຍເປັນເມຍ ຂ້ອຍວ່າ. ບໍ່ດອກ ຍາມໃດກໍບໍ່ເອົາ ຄັນເອົານີ້ເຮັດໃຫ້ທຸກຢ່າງໂລດນະ. ໂດຍ ເຮັດຈັ່ງໃດກໍອີ່ນາງມັນມານະ. ຊິມາລະບໍ່? ຢ້ານໄປຮອດໄທແລ້ວບໍ່ຈັກ. ບໍ່ຈັກແລ້ວ. ເພິ່ນຊິຊ່ວຍເຂົ້າເດ້ເນາະ. ໂອ້ ໂອ້ ແນວນັ້ນເລີຍເຫາະ? ໂອ້ ຄວັນ. ໂອ້ຍ ເອົາພວກຊ່ວຍເຂົ້າເນາະພີ່ນ້ອງ. ໄດ້ສັງໄດ້ກິນມື້ແລງ? ກໍກິນມື້ແລງມື້ນະ. ໂອ້ ບໍ່ຢາກເຫັນປານໃດເດ້. ມັນບໍ່ຢາກແຈ້ງນະນາງນະ. ໄດ້ສັງກິນມື້ແລງ? ວ່າຊິຂົ້ວຊີ້ນນີ້ແຫຼະນາງເອີຍ. ຂົ້ວຊີ້ນ? ໂດຍ. ຊີ້ນໄດ້ມາແຕ່ໃສເດ? ຊື້ແຕ່ຕະຫຼາດນັດ. ອໍ ຕະຫຼາດນັດຢູ່ບ້ານນີ້ບໍ? ໂດຍ. ເພິ່ນກຳລັງຊ່ວຍເຂົ້າເນາະ. ເມຍບໍ່ຢູ່ເຮັດເອງນາງເອີຍ. ເຮັດເອງແຫຼະ ເມຍບໍ່ຢູ່ເນາະ. ໂດຍ. ເຮັດແນວໃດໄດ້ເນາະ. ໂດຍ. ເມຍກໍໄປທັນມາເນາະ. ເມຍກໍເມືອແຫຼະ ເມືອກໍດົນເນາະ ເມຍເຈົ້ານີ້ເນາະ. ໂດຍ. ຈັກຍາມໃດຊິມາ ໂທເພິ່ນວ່າໂທລະສັບບໍ່ມີເນັດຊິບໍ? ໂດຍ. ບໍ່ໄດ້ໂທເຂົາເທື່ອ ມີແຕ່ຂ້ອຍແຫຼະມາຫາເຈົ້ານີ້ເນາະ. ໂດຍ. ຈັກໜ້ອຍເມຍມານີ້ເມຍຫາຍບໍ່ຈັກນີ້. ກໍບໍ່ຈັກແລນັ້ນແຫຼະ. ອໍ ແລ້ວແຫຼະ ນັ້ນແຫຼະ ແລ້ວແຫຼະ. ໂດຍ. ເພິ່ນແລ້ວແລ້ວເນາະ. ເຮັດສັງຕໍ່ລະ? ຊິແຕ່ງກິນບໍ? ກໍຊິແຕ່ງກິນນີ້ແຫຼະ. ແຕ່ງຫຍັງເດ? ເພາະວ່າຊິຂົ້ວຊີ້ນ. ຂົ້ວຊີ້ນບໍ? ໂດຍ.